大家好 ສະບາຍດີໝົດທຸກຄົນເນາະ. ມື້ນີ້ກໍມາພົບກັບສ່ຽວອ້າຍເຄີຖາງ ຈະມາຮຽນ 14 ຄຳສັບກ່ຽວກັບລົດເນາະ. ເປັນແນວໃດ ເຮົາກໍສຶກສາ ແລະ ຕິດຕາມໄປພ້ອມໆກັນເລີຍ. ໜຶ່ງ 车 车 ລົດ. ຕົວຢ່າງ 你会开车吗？你会开车吗？ ເຈົ້າຊ່າງຂັບລົດບໍ່? ຫຼືວ່າ ເຈົ້າຂັບລົດເປັນບໍ່? 你会开车吗？ ສອງ 司机 司机 ໂຊເຟີ. ຕົວຢ່າງ 今天司机来不了，因为他有事。今天司机来不了，因为他有事。 ມື້ນີ້ໂຊເຟີມາບໍ່ໄດ້ ເພາະວ່າລາວມີວຽກ ຫຼືວ່າ ມື້ນີ້ໂຊເຟີມາບໍ່ໄດ້ ລາວມີວຽກ. 今天司机来不了，因为他有事。 ສາມ 修车 修车 ແປງລົດ. ຕົວຢ່າງ 我们的朋友都会修车。我们的朋友都会修车。 ໝູ່ເພື່ອນຂອງພວກເຮົາລ້ວນແຕ່ຊ່າງສ້ອມແປງລົດ ຫຼືວ່າ ໝູ່ຄູ່ຂອງພວກເຮົາລ້ວນແຕ່ແປງລົດໄດ້ເນາະ. 我们的朋友都会修车。 ສີ່ 开车 开车 ຂັບລົດ. ຕົວຢ່າງ 没有人送他没关系，他自己开车回去。没有人送他没关系，他自己开车回去。 ບໍ່ມີຄົນສົ່ງລາວ ບໍ່ເປັນຫຍັງ ລາວຂັບລົດກັບຄົນດຽວໄດ້ ຫຼືວ່າ ບໍ່ມີຄົນສົ່ງລາວກໍບໍ່ເປັນຫຍັງ ລາວກໍສາມາດຂັບລົດກັບຄົນດຽວໄດ້. 没有人送他没关系，他自己开车回去。 ຫ້າ 车坏了 车坏了 ລົດເປແລ້ວ. ຕົວຢ່າງ 我的车又坏了，请帮我看一下。我的车又坏了，请帮我看一下。 ລົດຂ້ອຍເປອີກແລ້ວ ຊ່ວຍເບິ່ງໃຫ້ແດ່ ຫຼືວ່າ ລົດຂອງຂ້ອຍເປອີກຕື່ມແລ້ວ ຊ່ວຍເບິ່ງໃຫ້ຂ້ອຍແດ່. 我的车又坏了，请帮我看一下。 ຫົກ 摔 摔 ລົ້ມ. ຕົວຢ່າງ 他把腿摔断了。他把腿摔断了。 ລາວລົ້ມຂາຫັກ ຫຼືວ່າ ລາວລົ້ມຂາຂອງລາວຫັກເນາະ. 他把腿摔断了。 ເຈັດ 轮胎 轮胎 ຢາງລົດ. ຕົວຢ່າງ 轮胎破了，我要换新的。轮胎破了，我要换新的。 ຢາງແຕກແລ້ວ ຂ້ອຍຈະປ່ຽນເສັ້ນໃໝ່ ຫຼືວ່າ ຢາງແຕກແລ້ວ ຂ້ອຍຈະເອົາ ໂຕໃໝ່ເນາະ ປ່ຽນໂຕໃໝ່. 轮胎破了，我要换新的。 ແປດ 堵车 堵车 ລົດຕິດ. ຕົວຢ່າງ 我在路上又堵车了。我在路上又堵车了。 ແປວ່າ ຂ້ອຍຢູ່ຕາມທາງເນາະ ລົດຕິດອີກແລ້ວ ຫຼືວ່າຂ້ອຍຍັງຂັບລົດຢູ່ກໍແມ່ນເນາະ ຫຼືວ່າລົດຕິດອີກແລ້ວ. 我在路上又堵车了。我在路上又堵车了。 ເກົ້າ 停车 停车 ຈອດລົດ. ຕົວຢ່າງ 对不起，这里不能停车。对不起，这里不能停车。 ຂໍໂທດເດີ ຢູ່ນີ້ຈອດລົດບໍ່ໄດ້ ຫຼືວ່າ ຂໍໂທດ ຢູ່ນີ້ ຫຼືວ່າບ່ອນນີ້ ບໍ່ສາມາດຈອດລົດໄດ້. 对不起，这里不能停车。 10 挪车 挪车 ຍ້າຍລົດ. ຕົວຢ່າງ 麻烦你帮我挪车一下，可以吗？麻烦你帮我挪车一下，可以吗？ ລົບກວນເຈົ້າຊ່ວຍຂ້ອຍຍ້າຍລົດໜ້ອຍໜຶ່ງໄດ້ບໍ່? ຫຼືວ່າ ລົບກວນເຈົ້າຊ່ວຍຂ້ອຍຍ້າຍລົດໜ້ອຍໜຶ່ງແດ່ໄດ້ບໍ່? 麻烦你帮我挪车一下，可以吗？ 11 车翻 车翻 ລົດປີ້ນ. ຕົວຢ່າງ 他开车很快，所以车翻了。他开车很快，所以车翻了。 ລາວຂັບລົດໄວໂພດ ສະນັ້ນລົດຈຶ່ງປີ້ນ ຫຼືວ່າລາວຂັບລົດໄວແທ້ເນາະ ສະນັ້ນລົດຂອງລາວຈຶ່ງປີ້ນ. 他开车很快，所以车翻了。 12 漏油 漏油 ນ້ຳມັນຮົ່ວ. ຕົວຢ່າງ 老师的车漏油了。老师的车漏油了。 ລົດຂອງອາຈານນ້ຳມັນຮົ່ວ ຫຼືວ່າລົດຂອງອາຈານນີ້ເປແລ້ວເນາະ ນ້ຳມັນຮົ່ວແລ້ວ. 老师的车漏油了。 13 刹车 刹车 ເບກລົດ. ຕົວຢ່າງ 他对我说刹车坏了。他对我说刹车坏了 ຫຼືວ່າ 失灵 失灵 ແມ່ນອັນດຽວກັນເນາະ. ລາວບອກຂ້ອຍວ່າເບກແຕກແລ້ວ ຫຼືວ່າລາວບອກຂ້ອຍວ່າເບກບໍ່ດີແລ້ວ. 他对我说刹车坏了 ຫຼືວ່າ 失灵。 14 修好了 修好了 ແປງແລ້ວ ຫຼືວ່າແປງແລ້ວແລ້ວເນາະ. ຕົວຢ່າງ 我已经把车修好了。我已经把车修好了。 ຂ້ອຍໄດ້ແປງລົດແລ້ວ ຫຼືວ່າຂ້ອຍໄດ້ແປງລຽບຮ້ອຍແລ້ວ. 我已经把车修好了。 ມື້ນີ້ເຮົາກໍຮຽນໝົດພຽງເທົ່ານີ້ເນາະ ແລ້ວເຈີກັນໃນຄລິບໜ້າ. ສຳລັບມື້ນີ້ 再见。